ໂອເຄເນາະ ມາຄລິບນີ້ເຮົາກໍຈະມາເວົ້າເພີ່ມເຕີມອີກໜ້ອຍໜຶ່ງເນາະ ສຳລັບໂໝດໃນການຕັ້ງໂມງປຸກເນາະ ເພາະວ່າມີລູກຄ້າຫຼາຍຄົນທັກກັນເຂົ້າມາ ກະຄລິບກ່ອນນີ້ລືມເວົ້າໄປເນາະ ສຳລັບໂໝດນີ້ເນາະ. ສຳລັບໂມງລຸ້ນນີ້ເນາະ ມັນມີອີກຟັງຊັນໜຶ່ງ ກໍຄືການແຈ້ງເຕືອນເນາະ ຫຼືວ່າໂຕຫຍໍ້ມັນຢູ່ໃນນີ້ ມັນຈະຂຽນວ່າ SIG ເນາະ ຫຼືວ່າ ຊິກ ເນາະ SIG ເນາະ ເປັນໂໝດແຈ້ງເຕືອນ ແຈ້ງເຕືອນຄວາມຈຳ ຄ້າຍໆຄືເຕືອນຄວາມຈຳເຮົາ ຄ້າຍໆຄືວ່າເຮົາຢາກແຈ້ງເຕືອນກັນວ່າ ຄືເຮົາມີນັດມື້ວັນທີນັ້ນວັນທີນີ້ຂອງເດືອນນັ້ນເດືອນນີ້ ທີ່ກຳລັງຈະມາຮອດນີ້ນະ ເຮົາຢ້ານເຮົາລືມ ເຮົາສາມາດຕັ້ງຢູ່ບ່ອນນີ້ໄດ້ ໃຫ້ມັນແຈ້ງເຕືອນເຮົາເວລາມັນຮອດມື້ນັ້ນເນາະ. ເພາະວ່າມີບາງຄົນສັງເກດເຫັນວ່າເຂົາເຈົ້າໄປຕັ້ງ ເວລາຕັ້ງໂມງປຸກແລ້ວ ເວລາເລື່ອນແທັບໄປແລ້ວມັນໄປເຈີໂໝດຕົວນັ້ນ ແລ້ວເຂົາເຈົ້າງົງຫັ້ນນະ. ຄືໂໝດແທັບຕົວນີ້ເນາະ ສັງເກດເຫັນເນາະ ມັນຈະມີອັນແຖບສາມສີ່ເມັດຢູ່ລຸ່ມນີ້ເນາະ ນີ້ແຫຼະເນາະ ຄືບ່ອນອັນເຮົາຊິຕັ້ງອັນວັນທີເດືອນເນາະ ໃສ່ໃຫ້ມັນແຈ້ງເຕືອນເຮົາ ຄືໂໝດຕົວນີ້ເພີ່ມເຕີມ ຄືຄລິບກ່ອນໜ້ານີ້ລືມເວົ້າໄປເນາະ ມີແຕ່ບອກການຕັ້ງໂມງປຸກແລ້ວກໍອອກເລີຍ. ຄືໂໝດຕົວນີ້ເນາະ ຄືບາງຄົນເຂົາເຈົ້າເຂົ້າໄປຕັ້ງໂມງປຸກເນາະ ເຂົ້າໜ້າໂມງປຸກຕົວນີ້ເນາະ AL ເຂົ້າໜ້າໂມງປຸກມາແລ້ວເຂົ້າບີບປຸ່ມຣີເຊັດຄ້າງແມ່ນເນາະ ປຸ່ມເບື້ອງຂວາດ້ານລຸ່ມເນາະ ບີບຄ້າງແມ່ນເນາະ ປຶບ ເຂົ້າມາຕັ້ງໂມງປຸກເນາະ ເວລາເລື່ອນເວລາໄປເນາະ ເລື່ອນເວລາ ການຕັ້ງເວລາ ເລື່ອນຕຳແໜ່ງເນາະ ເລື່ອນຕຳແໜ່ງຊົ່ວໂມງ ຕຳແໜ່ງນາທີ ຮອດນາທີລະ ຊັ້ນບີບໂໝດອີກບາດໜຶ່ງເນາະ ມັນຈະມາກະພິບຢູ່ລຸ່ມນີ້ເນາະ ຫຼາຍຄົນງົງເນາະ ເພາະວ່າຄລິບກ່ອນນີ້ລືມບອກ ຄລິບກ່ອນນີ້ແມ່ນບີບອອກເລີຍເນາະ ບີບປຸ່ມຣີເຊັດລະອອກເລີຍ. ຖ້າເຮົາບີບໂໝດມານີ້ເນາະ ຫຼັງຈາກຕັ້ງເວລາແລ້ວ ເຮົາຍັງບໍ່ຄລິກບີບອອກ ເຮົາມາບີບໂໝດ ມັນຈະເລື່ອນມາໂຕລຸ່ມນີ້ເນາະ ໂຕນີ້ແມ່ນເດືອນເນາະ ຕຳແໜ່ງຂອງເດືອນເນາະ ຄືເວົ້າໄປເນາະ ຄ້າຍໆຄືເຮົາຊິຕັ້ງໃຫ້ມັນແຈ້ງເຕືອນ ສົມມຸດວ່າວັນເກີດເຮົາເນາະ ເອົາເວົ້າງ່າຍໆຊະ ສົມມຸດວ່າວັນເກີດເຮົານີ້ຖືກເດືອນ 5 ຊະ ສົມມຸດເຮົາຢ້ານລືມ ເຮົາຢ້ານວ່າຮອດວັນເກີດເຮົາແລ້ວເຮົາລືມຊີ້ນະ ຢ້ານມັນບໍ່ຈື່ວັນເກີດໂຕເອງ ຫຼືວ່າວັນເກີດແຟນຊະ ຢາກເຊີໄພຣສ໌ແຟນຊີ້ ວັນເກີດແຟນນີ້ວັນທີ 5 ເດືອນ 5 ເນາະ ໂຕນີ້ແມ່ນຕຳແໜ່ງຂອງເດືອນເນາະ ເດືອນ 5 ເນາະ ສົມມຸດວ່າໄດ້ເດືອນ 5 ລະ ເຮົາຢາກຕັ້ງຕໍ່ໄປເນາະ ກໍບີບປຸ່ມໂໝດນີ້ເນາະ ເລື່ອນຕຳແໜ່ງເນາະ ປຶບ ໃສ່ວັນທີ ສົມມຸດວ່າວັນທີນີ້ເປັນວັນທີ 5 ຊະເນາະ ທີ 5 ຄືກັນ ວັນທີ 5 ເດືອນ 5 ເນາະ ຕົວນີ້ເນາະ ວັນທີ 5 ເດືອນ 5 ປຶບ ມັນກໍຈະເຊບມ້ຽນ. ຖ້າສົມມຸດວ່າເຮົາຈະຕັ້ງແຕ່ໂມງປຸກຊື່ໆຫັ້ນນະ ເຮົາບໍ່ຢາກໃຫ້ມັນແຈ້ງເຕືອນວັນທີຫຍັງຫັ້ນນະ ເຮົາກໍບໍ່ຈຳເປັນຕ້ອງຕັ້ງເນາະ ເຮົາຕັ້ງເວລາແລ້ວ ເຮົາກໍບີບປຸ່ມຣີເຊັດນີ້ອອກເລີຍ. ອັນນີ້ມີຄົນຖາມເຂົ້າມາກໍເລີຍບອກເນາະ ວິທີຕັ້ງ ສົມມຸດວ່າຢາກແຈ້ງເຕືອນເນາະ ຟັງຊັນນີ້ຄືຟັງຊັນແຈ້ງເຕືອນເນາະ ອັນນີ້ແມ່ນວັນທີເນາະ ບ່ອນມັນກະພິບຢູ່ນີ້ ວັນທີ ອັນນີ້ແມ່ນເດືອນເນາະ ສົມມຸດວ່າເຮົາຊິຕັ້ງໃຫ້ມັນເຕືອນ ປຶບເນາະ ຖ້າເຮົາຕັ້ງແລ້ວປຶບ ເຮົາກໍບີບອອກໄດ້ເລີຍ ບ່ອນປຸ່ມຣີເຊັດ ບີບບາດໜຶ່ງປຶບ ມັນກໍຈະອອກເນາະ ຮອດວັນທີ 5 ເດືອນ 5 ເນາະ ທີ່ເຮົາຕັ້ງມ້ຽນ ແຕ່ວ່າມັນຈະຍັງບໍ່ເຕືອນ ຖ້າຮອດວັນທີນີ້ ເຮົາຕ້ອງໄດ້ໄປເປີດການໃຊ້ງານມັນກ່ອນເນາະ ເພາະວ່າຕອນນີ້ເຮົາຍັງບໍ່ໄດ້ເປີດໃຊ້ງານ ຖ້າເປີດໃຊ້ງານມັນຈະມີຄຳວ່າ SIG ຂຶ້ນຢູ່ແຈນີ້ເນາະ. ວິທີເປີດໃຊ້ງານມັນກໍຄື ເມື່ອເຮົາບີບອອກແລ້ວ ເຮົາມາຢູ່ໜ້າ AL ນີ້ປົກກະຕິແລ້ວເນາະ ໜ້າໂມງປຸກປົກກະຕິນີ້ແລ້ວເນາະ ມັນບໍ່ກະພິບຫຍັງແລ້ວເນາະ ຢູ່ໜ້າປົກກະຕິປຶບ ໃຫ້ເຮົາບີບປຸ່ມສະຕາດນີ້ເນາະ ບີບປຸ່ມສະຕາດນີ້ບາດໜຶ່ງ ບີບປຶບ ມັນຈະມາໜ້ານີ້ເນາະ ມັນຈະມີບ່ອນ 00 ນີ້ ບ່ອນ 00 ນີ້ຫຼາຍຄົນກໍສົງໄສເນາະ ກໍຄືການທີ່ເຮົາບີບໃຫ້ມັນຈື່ເນາະ ວ່າມັນຈະໃຫ້ມັນດັງຫັ້ນນະ ຈັກບາດ ກໍຄ້າຍໆຄືວ່າສົມມຸດເຮົາບີບຄ້າງໄວ້ເນາະ ເອົາເນາະ ສົມມຸດວ່າບີບສະຕາດມາເຂົ້າໂໝດນີ້ ບີບຄ້າງໄວ້ເລີຍເນາະ ບີບປຸ່ມສະຕາດຄ້າງມ້ຽນ ປຶບເນາະ ມັນກໍຄືການຕັ້ງຄ່າໃຫ້ມັນດັງດົນປານໃດເນາະ ຂອງໂມງປຸກນັ້ນເອງ. ເຮົາພໍໃຈແລ້ວເຮົາກໍວາງມ້ຽນ ແຕ່ວ່າຖ້າເຮົາຢາກເປີດອັນໃຊ້ງານການແຈ້ງເຕືອນໂຕເມື່ອກີ້ນີ້ເນາະ ໂຕວັນທີ 5 ເດືອນ 5 ທີ່ເຮົາຕັ້ງແມ່ນຫັ້ນເນາະ ຄືນີ້ເນາະ ສົມມຸດວ່າມັນຢູ່ໜ້າ AL ນີ້ປົກກະຕິແລ້ວເນາະ ມັນບໍ່ກະພິບ ເຮົາມີແຕ່ບີບບາດດຽວເນາະ ປຸ່ມສະຕາດນີ້ ບີບປຶບ ແລ້ວເຮົາມາບີບປຸ່ມຣີເຊັດນີ້ອີກບາດໜຶ່ງ ບີບຊື່ໆເນາະ ບີບບາດດຽວເນາະ ບໍ່ຕ້ອງບີບຄ້າງ ບີບຕຶກເນາະ ປຶບເນາະ ເຫັນບໍ່? ຈະສັງເກດວ່າມີຄຳວ່າ SIG ຂຶ້ນມາ ສະແດງວ່າຕອນນີ້ແມ່ນເຮົາເປີດການໃຊ້ງານມັນແລ້ວເນາະ ເປີດການໃຊ້ງານການແຈ້ງເຕືອນໄວ້ແລ້ວເນາະ. ເຮົາກໍບີບປຸ່ມສະຕາດນີ້ກັບມາໜ້າຄືເກົ່າເນາະ. ຖ້າເຮົາເປີດໃຊ້ງານຈັ່ງຊີ້ແລ້ວເນາະ ຖ້າເຮົາຕັ້ງເວລາ ຕັ້ງວັນທີ ຕັ້ງເດືອນລຽບຮ້ອຍຈັ່ງຊີ້ແລ້ວເນາະ ເມື່ອຮອດເວລານີ້ເນາະ ເມື່ອຮອດວັນທີ 5 ເດືອນ 5ນີ້ເນາະ ມັນກໍຈະແຈ້ງເຕືອນເຮົາຄືກັນ ແລ້ວເຮົາກໍຈື່ເອົາແຫຼະເນາະວ່າເຮົາຕັ້ງຫຍັງມ້ຽນ ມັນກໍຈະແຈ້ງເຕືອນ ເຮົາກໍເບິ່ງ ໂອ້ ນີ້ແມ່ນວັນເກີດແຟນເຮົາໃດ ວັນເກີດເຮົາໃດ ອີ່ຫຍັງປະມານນີ້ ຫຼືວ່ານັດໝາຍການປະຊຸມວຽກຫຍັງຫັ້ນນະເນາະ ເຮົາກໍສາມາດໃຊ້ໂໝດນີ້ມ້ຽນ. ສຳຄັນຢ່າລືມເນາະ ທັງໂມງປຸກ ທັງ ການແຈ້ງເຕືອນ ຫຼືວ່າການໃຫ້ມັນເຕືອນທຸກໆ5 ນາທີ. ຢ່າລືມວ່າເວລາເຮົາຕັ້ງເວລາແລ້ວ ຕັ້ງວັນທີເດືອນຫຍັງລຽບຮ້ອຍໄປແລ້ວ ສຳຄັນຄືເຮົາຕ້ອງເປີດການໃຊ້ງານມັນເນາະ. ຖ້າພວກເມນູນີ້ບໍ່ຂຶ້ນມາເນາະ ພວກ ALM ພວກ SIG ພວກ SNZ ນີ້ເນາະ ມັນບໍ່ໂຊຂຶ້ນມາ ສະແດງວ່າມັນຈະບໍ່ທຳງານຕາມໜ້າທີ່ມັນເນາະ ເຖິງຈະຮອດເວລາວັນທີອີ່ຫຍັງທີ່ເຮົາຕັ້ງໄວ້ກໍຢ່າເນາະ ສຳຄັນເນາະ ໂຕນີ້ເນາະ. ຖ້າຜູ້ໃດຍັງເຮັດບໍ່ເປັນກໍຄ່ອຍໆເບິ່ງຄລິບເນາະ ຄ່ອຍເຮັດໄປພ້ອມກັບຄລິບ ຫວັງວ່າຈະເຮັດເປັນເນາະ ຫຼັງຈາກນີ້ໄປ. ຖ້າວ່າເຮົາຢາກຕັ້ງແຕ່ໂມງປຸກຊື່ໆ ເຮົາກໍບໍ່ຈຳເປັນຕ້ອງກວນມັນກໍໄດ້ເນາະ ພວກແຖບລຸ່ມນີ້ເນາະ ເຮົາກໍຕັ້ງເວລາແລ້ວ ເປີດ ALM ເປີດ SNZ ຫຍັງແລ້ວ ເຮົາກໍມີແຕ່ອອກເລີຍກໍໄດ້. ແຕ່ວ່າອັນນີ້ ຄລິບນີ້ຈຸດປະສົງກໍຄືຢາກມາບອກວິທີນີ້ແຫຼະເນາະ ໃຫ້ຕັ້ງ SIG ນີ້ເນາະ ໂໝດການແຈ້ງເຕືອນເນາະ ວັນທີເດືອນເນາະ ຕາມນີ້ເລີຍເນາະ. ຕັ້ງເວລາຕັ້ງອີ່ຫຍັງຄົບວັນທີເດືອນປຶບ ເຮົາຕ້ອງເປີດການໃຊ້ງານມັນເນາະ. ຖ້າບໍ່ເປີດການໃຊ້ງານ ຮອດເວລາມັນກໍຈະບໍ່ແຈ້ງເຕືອນເນາະ ສຳຄັນເລີຍສຳລັບໂຕນີ້ເນາະ. ກະມີແຕ່ປະມານນີ້ເນາະ ຖ້າຜູ້ໃດຍັງບໍ່ທັນກະມີແຕ່ຄ່ອຍເບິ່ງລະອຽດເອົາເນາະ ສຳລັບຄລິບນີ້ເນາະ.